ເນາະ ພໍ່ແມ່ພີ່ນ້ອງ. ເອົາ ສະບາຍດີເດີ. ເປີດກ້ອງແບບວ່ານີ້ເນາະ ເພາະວ່າຢ້ານເຂົາເປີດເພງ ພໍ່ແມ່ພີ່ນ້ອງເອີຍ. ໂດຍ ມື້ນີ້ກໍພານ້ອງລິນມາງານພະທາດອີຮັງ ພໍ່ແມ່ພີ່ນ້ອງ. ກໍພໍດີມີທາງຜູ້ໃຫຍ່ໃຈດີເພິ່ນເມດຕາທາງນ້ອງລິນເນາະ ກໍຢາກສົ່ງເສຍນ້ອງລິນຮຽນໜັງສື ກໍແມ່ເພິ່ນຢູ່ຮົງກົງ ພໍ່ແມ່ພີ່ນ້ອງເອີຍ. ກໍເພິ່ນໃຫ້ສາວຫຼ້າເປັນຄົນຈັດການ ພໍ່ແມ່ພີ່ນ້ອງເອີຍ. ບໍ່ວ່າຊິເປັນເງິນເປັນຫຍັງກໍໃຫ້ສາວຫຼ້າເປັນຄົນຈັດການໃຫ້ທາງນ້ອງລິນເພິ່ນ ແລ້ວກໍເລື່ອງຮ່ຳເລື່ອງຮຽນໃຫ້ສາວຫຼ້າໄປຕິດຕໍ່ເບິ່ງເນາະ. ເພິ່ນກໍເອັນດູວ່າຊັ້ນຊະ ຢາກໃຫ້ນ້ອງລິນມີການສຶກສາ ແລ້ວກໍຮູ້ຈັກແບບວ່າເບິ່ງແຍງຕົວເອງ. ລາວຂໍແຕ່ວ່າໃຫ້ຕັ້ງໃຈຮຽນ ແລ້ວກໍຮັກສາຄວາມສະອາດ ເຮັດຢູ່ເຮັດກິນໃຫ້ເປັນເນາະ. ໂອ້ຍ ຈັບກ້ອງກະ ເງິນກະ ຈຳນວນເງິນກະ 4,800 ແຕ່ວ່າ 4,000 ຊິປະໄວ້ນຳຂ້ອຍກ່ອນ ແລ້ວກະປາຍມັນກະຊິພານ້ອງລິນໄປຊື້ກະເປົາຊື້ເສື້ອຢູ່ໃນງານນີ້ແຫຼະ ເພື່ອມັນຖືກແດ່ເນາະ ຖ້າມັນແພງເຮົາກໍບໍ່ຊື້. ໄປຖາມເບິ່ງກ່ອນເນາະ. ໂດຍເນາະ ໄປ ດຽວເຮົາກໍຊິໄປພົບພໍ້ກັນຢູ່ພຸ້ນແຫຼະນະ. ບັນຍາກາດພໍ່ແມ່ພີ່ນ້ອງ ຄັນເປີດເພງນີ້ເຮົາກໍເປີດບໍ່ໄດ້ນີ້ເນາະ ຈັກໜ້ອຍເຂົ້າໄປໃກ້ສຽງເພງແລ້ວກໍເຮັດຫຍັງບໍ່ໄດ້ພໍ່ແມ່ພີ່ນ້ອງເອີຍ. ມີແຕ່ຖ່າຍແບບນີ້ໃຫ້ພໍ່ແມ່ພີ່ນ້ອງເບິ່ງກ່ອນ. ຊິພານ້ອງລິນໄປຊື້ເສື້ອແຂນຍາວເປັນຊຸດເນາະ ແລ້ວກໍຊື້ກະເປົານັກຮຽນ ແຕ່ວ່າບໍ່ຮູ້ວ່າຊິໄດ້ເຂົ້າຫຼືບໍ່ ໃຫ້ຊື້ກ່ອນແຫຼະ. ມາຮອດມາເຖິງເຮືອນຊານແລ້ວພໍ່ແມ່ພີ່ນ້ອງເອີຍ. ກະທາງນ້ອງລິນເພິ່ນກະເນາະ ກະຄືທີ່ເຫັນນັ້ນແຫຼະພໍ່ແມ່ພີ່ນ້ອງເອີຍ. ຖ້າວ່າບໍ່ມີຄົນຊື້ໃຫ້ເຄື່ອງນຸ່ງກະ ເພິ່ນກະຄືຊິບໍ່ມີນຸ່ງຫັ້ນນະ ມີແຕ່ແບບວ່າເຄື່ອງນຸ່ງທີ່ວ່າເພິ່ນບໍລິຈາກໃຫ້ແບບນີ້ຫັ້ນເນາະ. ອັນນີ້ກະເພິ່ນກະດີໃຈ ເພິ່ນໄດ້ທັງເກີບນັກຮຽນເນາະ ເກີບຜ້າໃບ ແລ້ວກະເກີບໃສ່ໄປໂຮງຮຽນ ສີຊົມພູອ່ອງຕ່ອງເລີຍພໍ່ແມ່ພີ່ນ້ອງ. ເປັນໃດ ດີໃຈບໍ່? ດີໃຈແຮງເນາະ. ເສື້ອແຂນຍາວ ເພິ່ນກໍຊື້ເສື້ອແຂນຍາວພ້ອມ. ມື້ອັນນັ້ນນະ ເພິ່ນຊື້ແລ້ວໂຕໜຶ່ງ ແຕ່ນັ້ນມັນເສຍ ເພິ່ນຊື້ ເສຍຕາກຢູ່ນີ້. ບໍ່ ເສຍຢູ່ບຸນພຸ້ນ. ອ້າວ ຊື້ເຄື່ອງມາເສຍຢູ່ບຸນນີ້. ເອົາ ອັນນີ້ກໍຊື້ບໍ່ນີ້? ເອົາເງິນໃຫ້ເພິ່ນໄປຊື້ແລ້ວ ເພິ່ນຊື້ໄດ້ຫຼາຍໂຕຢູ່ດອກເສື້ອ. ສາວຫຼ້າຫັ້ນບໍ່ໄດ້ວາງເງິນ ພໍ່ແມ່ພີ່ນ້ອງເອີຍ ໄປຫາເບິ່ງອັນນີ້ແຫຼະ ນີ້ໆ ສຳຄັນນີ້ຮະ. ເພາະວ່າບໍ່ໄດ້ຖ່າຍຄລິບຫຼາຍມື້ແລ້ວເນາະ ມັນບໍ່ມີແນວຕັ້ງ ມັນຫັກກັນເລີຍ. ຖ້າເອົາຂອງນ້ອງທົງໄປກໍອັນນັ້ນບຸນອອກຊ້ຳ ຫາມາໃສ່ຄືນ ເພິ່ນກໍຫາເອົາອັນນັ້ນມາໃສ່ໃຫ້ ກະຂອງເພິ່ນເຮັດຫັກເອງ ອັນນີ້ມັນບໍ່ກ່ຽວກັບສາວຫຼ້າແລ້ວຕອນນີ້. ມັນແຕກ. ໂດຍເນາະ ເປັນຈັ່ງໃດນ້ອງສາ ຄວາມຮູ້ສຶກດີໃຈບໍ່? ດີໃຈ. ມານັ່ງໃກ້ໆກັນກໍໄດ້ ທີ່ນ້ອງໄດ້ຮຽນເນາະ ນ້ອງຊິໄດ້ຮຽນໜັງສື. ດີໃຈກໍມີແຕ່ບອກສອນເອົາເພິ່ນຫັ້ນແຫຼະ. ທາງສາວຫຼ້າກໍດີໃຈນຳ ເຮົາກໍສ່ຳແມ່ເພິ່ນຜູ້ໜຶ່ງ ພໍ່ແມ່ພີ່ນ້ອງເອີຍ ແຕ່ວ່າເພິ່ນຫາເອີ້ນເອື້ອຍສາວຫຼ້າ ເພິ່ນວ່າເອື້ອຍຫຼ້າ ເພິ່ນເອີ້ນເຮົາເນາະ ເຮົາກໍດີໃຈທີ່ວ່າໄດ້ເປັນເອື້ອຍເພິ່ນຫັ້ນນະ. ອາຍຸມັນກໍນ້ອຍລົງໄປຫຼາຍເຕີບແລ້ວເນາະ ພໍ່ແມ່ພີ່ນ້ອງເອີຍ 30 ປາຍມາເປັນເອື້ອຍຂອງໄອ້ນ້ອງລິນ ນ້ອງລິນ 12 ປີ ລຸ້ນລູກ. ໂອ້ຍ ພໍ່ແມ່ພີ່ນ້ອງ ສາວຫຼ້ານີ້ກໍຍັງສາວຢູ່ເດີ. ແມ່ນຫຍັງຄະ ຄຸນປ້ານີ້ກໍເນາະ ຄຸນປ້ານາງນີ້ກໍສົ່ງເອົາສົ່ງເອົາຢູ່. ນີ້ປ້ານາງນີ້ສົ່ງເອົາສົ່ງເອົາຢູ່ນີ້ ຄິດຮອດເຮົາແຮງນະວ່າ ຫັ້ນເດ. ມີແຕ່ວ່າເງິນນຳເອື້ອຍ ເງິນນຳແມ່ນີ້ຍັງຢູ່ 4,000 ເດີ ເກັບໄວ້ໃຫ້ ແລ້ວກໍມີແຕ່ຊິພາໄປຊື້ເຄື່ອງນັກຮຽນ ມີແຕ່ໄດ້ເກີບແລ້ວ ຍັງເຄື່ອງນັກຮຽນກັບກະເປົາ ເພາະວ່າເຮົາໄປຫາເລາະເບິ່ງເມື່ອກີ້ມັນນ້ອຍໂພດ ເຮົາຕ້ອງໄປຊື້ຢູ່ຕະຫຼາດ ມີເສື້ອນັກຮຽນ ເຄື່ອງນັກຮຽນ ແລ້ວກໍເປັນປຶ້ມ ເປັນບິກ ເປັນຊອຍຫຍັງຫັ້ນແຫຼະ. ແລ້ວກໍກ່ອນອື່ນທີ່ເຮົາຊິລົງມືໄປຊື້ ເຮົາຕ້ອງໄປຖາມຄູກ່ອນ ເພາະວ່າເພິ່ນກໍຮຽນຄາຢູ່ບໍ່ ມ.1 ຮະ ແລ້ວກໍອອກແມ່ນບໍ່? ອອກຍ້ອນມັນຍາກນຳລົດທ່ຽວແມ່ນບໍ່ ຫຼືວ່າແນວໃດ? ເວົ້າດັງໆກໍໄດ້ FC ຊິບໍ່ໄດ້ຍິນຈັ່ງໃດ FC ຊິວ່າສາວຫຼ້າເວົ້າຜູ້ດຽວ. ກະເພິ່ນມີລົດຖີບເນາະ ຄືລົດຖີບກະມີຂອງເຈົ້າກັບຂອງນ້ອງແຫຼ້ບໍ? ເຈົ້າຊິເອົາຂອງນ້ອງແຫຼ້ບໍໄປສ້ອມຫາຂອງເອື້ອຍເຈົ້າຫາ? ເອື້ອຍເຈົ້າໃຫ້ບໍ? ຖາມເພິ່ນເບິ່ງເດີ. ເພິ່ນໜ້າຈະໃຫ້ແລ້ວມັ້ງ. ຄືລົດຂອງເຈົ້າມັນເປັນຫຍັງເກາະ? ເປັນເລກແປດ. ມັນບິດມັນບ້ຽວ. ໄປເຮັດແນວໃດຄືບິດບ້ຽວແບບນັ້ນຊະ? ຈອດປະໄວ້ນະ. ບໍ່ໄດ້ຂີ່ຫຼາຍປີແລ້ວ. ກົງມັນບໍ? ມັນແບບບໍ່ແມ່ນໄປຕຳຫັ້ນຕຳນັ້ນຕຳນັ້ນຕຳນີ້ບໍ? ເດັກນ້ອຍຂີ່ຫຼິ້ນນະ. ຢ້ານນະ. ເວົ້າອີກຢ່າງລາວກໍໃຫຍ່ແລ້ວ ເອົາລົດສາວແຫຼ້ດີກວ່າ. ເດັກນ້ອຍເຂົານັ້ນເນາະ ຊຸກຫຼິ້ນເດ້ ຢ້ານມັນໄປຕຳລົ້ມຫຍັງ. ມີແຕ່ເຈົ້າບອກກັບເອື້ອຍເຈົ້າວ່າ ເອື້ອຍ ເຮົາຂໍລົດເຈົ້າໄປແປງໄດ້ບໍ່? ເຮົາຊິເອົາໄປຂີ່ໄປໂຮງຮຽນຊີ້ເດີ. ຄັນນັ້ນນະ ຄັນເພິ່ນໃຫ້ເຂົ້າໂຮງຮຽນກະ ແຕ່ກໍພໍໄດ້ເພິ່ນໄປຂຶ້ນຊື້ແລ້ວ ເພາະວ່າຢ້ານບໍ່ໄດ້ຢູ່ເຮືອນ. ຄືເຮົາຈະໄປຖາມເພິ່ນກ່ອນເນາະ ເຮົາຊິໄປຂໍເຂົ້ານະ ວ່າຊັ້ນຊະ. ຂໍນຳເພິ່ນ. ຂໍເຂົ້າໃນໂຮງຮຽນນະ. ເຈົ້າວ່າຂ້ອຍຊິໄປຂໍເຂົ້າຫຍັງ? ເຂົ້າໂຮງຮຽນ ບໍ່ແມ່ນຂໍເຂົ້າ. ຂ້ອຍວ່າໄປຂໍເຂົ້າ ເພິ່ນກໍແນມໜ້າປັບໂລດ. ຂໍເຂົ້າໂຮງຮຽນກາງ ແບບວ່າເພິ່ນກໍເຂົ້າມາຫຼາຍມື້ເຕີບແລ້ວເນາະ ດົນໄດ້ສັກພັກໜຶ່ງແລ້ວ ເຮົາກໍຊິໄປຂໍໃຫ້ເພິ່ນຮັບເຂົ້າຮຽນຫັ້ນນະ. ມື້ແລງກໍນອນຟັງສຽງຕູ້. ເອົາ ມາຖາມຄວາມຮູ້ສຶກນ້ອງທົງບັດນີ້ມາ. ສະບາຍດີ. ເປັນຈັ່ງໃດນ້ອງທົງ? ດີໃຈບໍ່ນ້ອງຊິໄດ້ເຂົ້າໂຮງຮຽນ? ເອີ ດີໃຈ. ຫຍັບເຂົ້າມາໃກ້ໆນີ້. ເຈົ້າກໍມານັ່ງນີ້ ຂ້ອຍກໍບອກ. ກໍມີແຕ່ຂ້ອຍຊິບອກເຈົ້າແນວນີ້ເດີ ເລື່ອງເງິນຄຳຫັ້ນເນາະ. ຂ້ອຍຫາມາແຕ່ດົນແລ້ວ ຂ້ອຍບໍ່ມີເງິນຊື້ຊື່ໆ. ບໍ່ໄດ້ຖ່າຍຄລິບຫຼາຍມື້ເດ້. ຢາກໄດ້ເດີເວີຍ. ຢາກໄດ້ກໍພຸ້ນແຫຼະ ລາວບອກວ່າມີອັນດຽວໃນຮ້ານ ໝົດໃນຮ້ານມີອັນດຽວ. ລາວມາລອງເບິ່ງລາວວ່າ. ກະເງິນລວມທັງໝົດຂອງນ້ອງລິນນະ 4800 ແລະບັດນີ້ຊື້ເຄື່ອງ ຊື້ເກີບນີ້ຄູ່ 200,000 ນະ ອັນນີ້ 50 ແລ້ວກະສົ່ງເສື້ອກັນໜາວນີ້ ລວມເບິດກໍພໍດີ 800. ເອີ ສົ່ງເສື້ອກັນໜາວນີ້ ເງິນ 800 ມັນໄດ້ 530,000. ຊື້ອັນນີ້ກໍບໍ່ ນີ້ໄດ້ແຕ່ຊ່ຳນີ້ແຫຼະພໍ່ແມ່ພີ່ນ້ອງເອີຍ. ສຸດ ໄດ້ເສື້ອສອງໂຕ ເສື້ອສົ້ງໂຕໜຶ່ງ ແລ້ວກະເກີບສອງຄູ່ເນາະ. ກະມີແຕ່ຍັງຢູ່ 4000 ບາດນຳສາວຫຼ້ານີ້ ແມ່ເພິ່ນບອກວ່າໃຫ້ສາວຫຼ້າເປັນຜູ້ກຳກັບ ແລ້ວກະພາໄປແປງລົດ ແລ້ວກະຊື້ເຄື່ອງນັກຮຽນ. ແຕ່ກ່ອນເຮົາຊິໄປຊື້ ເຮົາກໍຕ້ອງໄປຖາມທາງຄູເພິ່ນກ່ອນ ວ່າເພິ່ນຊິໃຫ້ຮຽນຕອນນີ້ເລີຍບໍ່ ຫຼືວ່າຖ້າເພິ່ນເປີດເທີມອີກເທື່ອໜຶ່ງ ເຮົາຕ້ອງໄປຖາມໃຫ້ລະອຽດກ່ອນຫັ້ນນະ. ເພາະໃນໃຈເຮົາກໍຢາກໃຫ້ເພິ່ນຮຽນໜັງສືຫັ້ນນະ ມີຄວາມຮູ້ດີກວ່າບໍ່ມີ. ຮຽນໃຫ້ມັນຈົບກ່ອນ. ແມ່ນ ເຮົາກໍມີແຕ່ວ່າໂອກາດທີ່ວ່າຜູ້ໃຫຍ່ຊິມາສົ່ງເສີມໃຫ້ຮຽນແບບນີ້ຍາກເດ້. ດົນໆເນາະ ມີເທື່ອໜຶ່ງ. ແມ່ນ ເຈົ້າມີໂອກາດແລ້ວເຈົ້າຕ້ອງຟ້າວຄວ້າເອົາໄວ້ ແລ້ວກໍຕັ້ງໃຈຮຽນຕາມທີ່ເພິ່ນ ແບບວ່າຢາກໃຫ້ເຈົ້າໄດ້ຮ່ຳໄດ້ຮຽນຫັ້ນແຫຼະ. ຄວາມຕັ້ງໃຈຂອງເພິ່ນກໍຄືຢາກໃຫ້ເຈົ້າມີຄວາມຮູ້ ມີຄວາມສາມາດ ຢ່າງໜ້ອຍກໍບໍ່ຕົກກໍບໍ່ຕ່ຳຕາຍ. ຕົກກໍຕ່ຳຕາຍ. ຄືຊຸມເຮົານີ້ຕົກກໍຕ່ຳຕາຍແລ້ວ. ຈະໄດ້ ຕົກຂໍຕ່ຳຕາຍ ບໍ່ຕົກກໍ ຕ່ຳໝົດເລີຍເນາະ. ຕົກປໍຫັ້ນນະ. ເຮົາຈົບປໍຫຍັງເຈົ້າຫະ? ປໍ 3 ກໍບໍ່ເປັນຫຍັງເລີຍ. ເຈົ້າປໍ 3. ແມ່ນ. ຂ້ອຍບໍ່ໄດ້ຈົບເລີຍ ແບບເຮົາແບບ ຊ່ວງນັ້ນ ບໍ່ ເຮົາຊ່ວງນັ້ນເຮົາກໍບໍ່ມີເງິນຮຽນຫັ້ນນະ ແລະອີກຢ່າງກໍໄປໂຮງຮຽນກໍເງິນຄຳບໍ່ມີຄືໝູ່ ແລະພໍ່ແມ່ກໍບໍ່ໄດ້ຢູ່ນຳເຮົານະ ມີແຕ່ເຮົາຢູ່ແຕ່ຊຸມເຮົາ ຄືແບບຊຸມເຈົ້ານີ້ແຫຼະ. ຂ້ອຍກໍມີແຕ່ຂ້ອຍ ຂ້ອຍເປັນຫົວໜ້າເດ້ ເປັນແບບເສົາຫຼັກໃນຄອບຄົວນະ ມີແຕ່ລະເບິ່ງຫຼານກັບອ້າຍ. ສຸດຄື ເອົາໃສ່ໃຫ້ເບິ່ງດູຫາ. ບໍ່ພໍດີເຮົາຊ້ຳ. ປ່ຽນໃຫ້ລູກຂ້ອຍຊິນຸ່ງເນຍ. ຊຸດໂກໂກວາ. ໂດຍ ທາງນ້ອງລິນເພິ່ນກໍຄວາມຝັນເພິ່ນກໍຢາກເຂົ້າໂຮງຮຽນແຕ່ດົນແລ້ວເນາະ ຖ້າວ່າໄດ້ແປງລົດຖີບ ຫຼືວ່າຫຍັງກໍໄຄແນ່ນະ. ຊ່ວງນີ້ລົດມັນກໍຫຼາຍ ທາງແມ່ເພິ່ນກໍມີຄວາມຕັ້ງອົກຕັ້ງໃຈຢາກໃຫ້ທາງນ້ອງລິນໄດ້ຮ່ຳໄດ້ຮຽນ. ຢາກແຕ່ຖົງເສື້ອ. ເຈົ້າບໍ່ຕ້ອງຕົກມົກຕົກໃຈເດີ ເລື່ອງຮ່ຳເລື່ອງຮຽນເດີ ຖ້າວ່າເຈົ້າຕັ້ງໃຈຮຽນອີ່ຫຼີ ເພິ່ນກໍຊິສົ່ງເສີມ. ເພິ່ນແຮ່ງຊິດີໃຈເນາະ. ແມ່ນ ເພາະວ່າຜູ້ໃຫຍ່ທຸກຄົນທີ່ຊ່ອຍເຂົ້າມາ ທີ່ວ່າໃຫ້ເຮົາມີເຮືອນມີຊານມີຫຍັງ ເພິ່ນບໍ່ໄດ້ຫວັງຫຍັງຫຼາຍເດ້ ເພິ່ນຫວັງໃຫ້ເຮົາເປັນຄົນຮູ້ຜູ້ດີ ແລ້ວກໍໃຫ້ເຮົາມີບ່ອນຢູ່ບ່ອນເຊົາ ໃຫ້ເຮົາຮັກສົມຮັກສາຂອງທີ່ວ່າເພິ່ນຊື້ໃຫ້ ໃຫ້ສົມກັບທີ່ເຮົາຢາກໄດ້ຫັ້ນນະ ໃຫ້ສົມ. ໂອ້ຍ ເຈົ້າຊິໃສ່ຊະບໍ່ເກີບຫະ? ໂອ້ ໃສ່ພໍດີເປະເຮົາເລີຍນີ້ນະ. ຄືແຫຼະ ຄືກະເທີຍເລີຍນະ. ບໍ່ພໍດີເຮົາຊ້ຳ. ໂອເຄເນາະ ພີ່ນ້ອງເອີຍ ຄວາມຮູ້ສຶກຂອງນ້ອງລິນກັນຕອນນີ້ກໍຍິ້ມບໍ່ຮຸບເລີຍເດ້. ເຮົາເປັນຄົນບໍ່ມັກຍິ້ມ ເພິ່ນວ່າພາເຮົາຍ່າງເລາະຈົນເຮົາຊິເປັນແນວອື່ນເລີຍ. ເຮົາແຮ່ງມັກມ່ວນ ເຮົາແຮ່ງມັກເລາະແຫຼະ. ໃຄຢູ່ ເຈົ້າຮູ້ບໍ່ວ່າຂ້ອຍພາໄປຊື້ເສື້ອ ພາໄປຮອດໝ່ອງເສື້ອ ເພິ່ນວ່າເຮົາເຫັນເສື້ອຢູ່ພຸ້ນ ເພິ່ນພາຂ້ອຍຍ່າງໄປພຸ້ນ ແລ້ວກັບມາໝ່ອງເກົ່າອີກ ເຫັນສົ່ງຢູ່ພີ້ອີກ. ປາດໂທ້ ມັນກູດຂາຂ້ອຍເດີ. ແມວນ້ອຍນີ້ເຮົາເກັບມາໄດ້ ຂີ່ລົດຕາມທາງ ບັດເຫັນມັນແບບເກືອບລົດຢຽບ ເຮົາເລີຍເກັບມານຳ. ມັນບໍ່ໄດ້ຂູດນັ້ນຂູດນີ້ຕິ? ບໍ່ ຍັງບໍ່ໄດ້ຂູດດອກ ຍັງນ້ອຍຢູ່. ຂ້ອຍຢ້ານມັນຊື່ ແຕ່ວ່າຂູດ. ເຮີ້ຍ ຢ່າເອົາເຂົ້າຖົງ ເອົາໄວ້. ເຮີ້ຍ ຊິເອົາເຂົ້າຖົງເຮັດຫຍັງ ປ່ອຍໃຫ້ມັນແລ່ນຫຼິ້ນແຖວນີ້. ລະວັງຂົນໝອກຂົນແມວເດີ ເຜື່ອເປັນແພ້ເປັນຫຍັງຫັ້ນນະ. ແມວກໍບໍ່ຕ້ອງຈູບ ມັກຈູບ. ເວລາກິນເຂົ້າກິນນ້ຳກໍລ້າງມືນຳເດີ. ສາມອ້າຍນ້ອງນະ ນັ່ງຫ່າງກັນແທ້ ຫຍັບເຂົ້າໃກ້ໆກັນບໍ່ໄດ້ຕິ. ເຮົານີ້ບໍ່ແຕະທ້ອງແມວເລີຍຫັ້ນນະ ເຮົາຢ້ານມັນ. ເວລາກິນເຂົ້າກິນນ້ຳ ຫຼືວ່າເຮັດຫຍັງກໍໃຫ້ລ້າງມື ຢ້ານຂົນມັນເຂົ້າປາກເຂົ້າຄໍນະ ເພາະວ່າຂົນມັນຫຼົ່ນເດ້ແມວ. ເອີ ເນາະ ທາງຊຸມເຮົາຊິເຮັດແນວໃດບັດນີ້ຕໍ່ໄປຫະ? ເຮັດການເຮັດງານຫຍັງຊຸມເຮົາບັດນີ້? ເຮົາກໍເຮັດໄປນີ້ແຫຼະ ມີຫຍັງກໍປູກໄປ ຜັກຫຍ້າແຖວນີ້ນະ. ບໍ່ໄດ້ເຮັດຫຍັງກໍເຮັດທານເຮັດຫຍັງໄປນີ້ແຫຼະ ເພາະວ່າເຮົາອັນນັ້ນແຫຼະເດ້. ດຽວນີ້ເຮົາກໍສັ່ງພື້ນລະລົດໜຶ່ງ ບັດໄມ້ນ້ອຍເຮົາກໍຈະອັນນັ້ນ. ເອົາ ຊິໃຫ້ນ້ອງລິນໃສ່ໃຫ້ເບິ່ງເນາະ ໃສ່ເພິ່ງໃຫ້ເບິ່ງ ໃສ່ລອງເບິ່ງດູຫາ ແລ້ວກໍເກີບພ້ອມ. ຍັງບໍ່ໄດ້ຊື້ແຕ່ຖົງເທົ້າເນາະ. ຄັນວ່າຢາກໃສ່ ລອງໃສ່ເບິ່ງດູຫາ. ເອົາໄປໃສ່ຢູ່ໃນພຸ້ນໄໝ? ບໍ່ ສົບໃສ່ນີ້ກໍໄດ້ ບໍ່ໄດ້ເປັນຊິຖອດ. ເອີ ເຕະທ້າຍ. ສົບສົມມາເຕະອ່ານບໍ່ໄດ້ເດີ. ຄ່ອຍໃສ່ ໃສ່ດີໆດີກວ່າ ໃສ່ກໍຢຽບ ຕື່ນເຕັ້ນແຮງບໍ່ ຫຼືວ່າແນວໃດ? ພໍດີບໍ່? ພໍດີ. ເອີ ເສື້ອບັດນີ້ ເສື້ອເດ້. ເອົາຕົວນັ້ນອອກກ່ອນ ເສື້ອຕົວນັ້ນ ເອົາຕົວຂ້າງໃນອອກກ່ອນ. ມີຊ່ອນໃນຢູ່ເສື້ອ. ໄປຖອດອອກຂ້າງໃນກໍໄດ້ ຄັນບໍ່ຢາກຖອດຢູ່ນີ້. ເອົາໃສ່ເສື້ອຕົວນີ້ຈ້ະ. ລອງໃສ່ເກີບ ລອງເປັນຊຸດເລີຍເນາະ. ເກີບສີບົວ ເກີບໄປໂຮງຮຽນ ເກີບສີບົວ. ໂອ້ຍ ນີ້ເອົາອອກໂລດ ອ້າຍໂທມາ. ເອີ ເອົາອອກໂລດ ເຂົາບໍ່ເອົາຄືນເລີຍແຫຼະ. ເອີ ເອົາອອກ ຄູ່ 50 ພັນນະ. ເດ້ນະ ມີດ ເອີ ຈະໄດ້ກໍພາດ. ເອີ ຍ່າງໄປແບບນັ້ນແລ້ວບໍ່ຕ້ອງເອົາອອກ. ຄູ່ນີ້ນຳ ລອງໃສ່ຄູ່ນີ້ນຳ. ມັນກໍຕັດມາຕິ ມັນຊິຍ່າງມາເລີຍ. ແສນພຸ້ນເນາະ. 200,000 ຄັນຢູ່ໂຮງມັນກໍ 200,000 ປາຍແລ້ວ. ມັນຄືຂາດງ່າຍແທ້. ເອົາ ມັນເປັນຢາງ. ເອົາມີດຖືດີກວ່າຖືອ້າຍຊະ. ຂະໜົມບໍ່ອ້າຍ. ຄັນແຕ່ງໂຕບັດນີ້ງາມ. ເອົານີ້ໆ ໃສ່ນີ້ ໃສ່ເກີບຄູ່ນີ້ດູ ລອງໃຫ້ເພິ່ນເບິ່ງແດ່. ຕ້ອງຮັກສາເກີບໄວ້ບັດນີ້. ແຕ່ຖ້າເຮົາຊິສົບຖົງຢາງເອງ ລາວວ່າລາວເອົາມືອອກ ລາວວ່າລາວຊິໂຊໃສ່ໃຫ້ ລາວວ່າ. ເອົາ ລາວເດ້ ຄົນລາວຂາຍເກີບ ລາວກໍແບບນັ້ນແຫຼະ ຄົນຂາຍຫາ ຢ້ານຈະໃສ່ໄປແລ້ວມັນອັນນີ້ຫັ້ນນະ ບໍ່ຄືລາວໃສ່ໃດ ມັນຊິເປື້ອນຂອງລາວຫັ້ນນະ. ໄດ້ຢູ່ ໄດ້ຢູ່. ແລ້ວເຈົ້າຊິໂຊໄປຫຍັງລະ ມາຮອດເຈົ້າ ເຈົ້າວ່າພໍດີເລີຍ ເຈົ້າກໍມີແຕ່ໃສ່ເຂົ້າໄປເລີຍ ຈະໃສ່ຖົງຢາງເຮັດຫຍັງ ຂ້ອຍກໍບໍ່ເຂົ້າໃຈຄືກັນ. ຢ້ານມັນເປື້ອນເລີຍ. ກະຊັ້ນແຫຼະ ກໍຖືວ່າຢູ່ເຮືອນພໍດີບໍ່ແຫຼະ. ເພາະວ່າເຮົາຍັງແບບ ເຮົາຍັງບໍ່ໄດ້ມາອີກເທື່ອ. ໃສ່ລອງມື້ນີ້. ແລ້ວກໍ ເອີ ເນາະ ພໍດີບໍ່ ຫຼືວ່າຄັບແນວໃດ? ຖ້າວ່າໃສ່ຖົງເທົ້າພໍດີເລີຍເນາະ. ເບີຫຍັງວະ? ເບີເກີບ. ບໍ່ມີເບີ. ເບີ 39. ເອົາ ເອົາ ໂອເຄ ສາມີແຕ່ມານັ່ງຢູ່ນີ້ ແລ້ວກໍມື້ອື່ນເຮົາຈັ່ງໄປພົວພັນເລື່ອງຮຽນ ເພາະວ່າມື້ອື່ນເພິ່ນໃສ່ບາດລະວັນ. ພົວພັນເລື່ອງຮຽນ ແລ້ວກໍໄປແປງລົດ. ແມ່ນ ໄປແປງລົດຖີບ. ແປງລົດລາວໄວ້ ແລ້ວໄປຕະຫຼາດ ໄປຊື້ເສື້ອ. ບໍ່ ພາອອກກ່ອນ. ສ່ວນເພິ່ນສາມເປັນພວກໄປເອົານຳແຫຼະມາ. ແມ່ນ ອ່ະ ບໍ່ເປັນຫຍັງ ມີແຕ່ໃຫ້ທາງນ້ອງລິນຂອບບຸນຂອບຄຸນທາງແມ່ເພິ່ນ ທີ່ວ່າເພິ່ນໄດ້ຊົດຊ່ອຍເຂົ້າມາເນາະ. ເພິ່ນມີແຕ່ບອກວ່າໃຫ້ທາງນ້ອງລິນຫາ ໃຫ້ຮັກຄວາມສະອາດ ໃຫ້ຕັ້ງໃຈຮ່ຳໃຈຮຽນ ແລ້ວກໍໃຫ້ເຮັດຢູ່ເຮັດກິນ ເພື່ອຫຍັງ? ເພື່ອອະນາຄົດຂອງເຈົ້າເອງ. ເລື່ອງເຮັດຢູ່ເຮັດກິນ ໄອ້ແບບວ່າທຳຄວາມສະອາດນີ້ ເຮົາໄປໃສເຮົາກໍບໍ່ອັນນີ້ໄດ໋ ເພາະວ່າເຮົາເຮັດເປັນໝົດທຸກຢ່າງເດ້ເນາະທົງ. ກໍເປັນເຮັດເພື່ອຄວາມຮູ້ຂອງຕົວເອງຫັ້ນແຫຼ້ວ ທີ່ເພິ່ນແນະນຳຫາ ແລະໃຫ້ເຈົ້າພະຍາຍາມຍິ້ມ ເວລາແຂກຄົນມາໃຫ້ເຈົ້າຍິ້ມ ເຈົ້າຢ່າເຮັດໜ້າບູດແບບນີ້. ສົມມຸດວ່າເຈົ້າໄປຂາຍເຄື່ອງ ເຈົ້າເຮັດໜ້າບູດແບບ ໂອ້ຍ ໂອ້ຍ ແມ່ຄ້ານີ້ຄືມາໜ້າບູດແທ້ ເພິ່ນວ່າແຫຼະ. ເພິ່ນກໍບໍ່ກ້າເຂົ້າ ເພິ່ນຢ້ານເດ້. ນີ້ເຮັດໜ້າບູດຂາຍເຈົ້ານີ້ ໃຜກໍກ້າເຂົ້ານີ້ຫາ. ເນາະ ໂອ້ຍ. ເອົາ ແບບຂອບຄຸນ ເອີ ເດີ ຈຳໄວ້ເດີ ຄຳເພິ່ນບອກເພິ່ນສອນຫັ້ນເດີ ໃຫ້ຟັງຄວາມ ແລ້ວກໍເຊື່ອຟັງ. ມີຫຍັງກໍໃຫ້ ຢ້ານຫຍັງບໍ່ມີຫຍັງກໍໃຫ້ປຶກສາໃຫ້ອັນນີ້ເດີ ຍິນບໍ່? ຟັງຄວາມແມ່ນີ້ນະ. ເຈົ້າບໍ່ພໍໃຈຫຍັງ ແບບວ່າເຈົ້າຄຽດ ຫຼືວ່າເຈົ້າອຸກໃຈຫຍັງ ໃຫ້ມາປຶກສາ ໃຫ້ບອກໃຫ້ກ່າວເດີ. ເຈົ້າຢ່າເກັບໄວ້ຢູ່ຜູ້ດຽວ. ແລ້ວກໍອີກຢ່າງກໍ ໃຫ້ອ້າຍເອື້ອຍນ້ອງເຈົ້ານີ້ ຄືເອື້ອຍພາຍເຈົ້ານີ້ ລາວເວົ້າຫຍັງ ລາວບອກສອນຫຍັງກໍໃຫ້ຟັງຄວາມລາວເດີ. ເພິ່ນບອກເພິ່ນສອນ ສະແດງວ່າເພິ່ນຮັກ ຖ້າເພິ່ນບໍ່ບອກເລີຍຫາ ສະແດງວ່າເພິ່ນຊັງແລ້ວແຫຼະ. ເອົາ ໂອເຄ ຂອບຄຸນ ຂອບຄຸນທາງແມ່ເພິ່ນ ມີແຕ່ຝາກທາງນ້ອງໆ ຂອບຄຸນ ຂອບຄຸນທາງແມ່ເພິ່ນ ແມ່ຢູ່ຮົງກົງເດີ. ເຈົ້າກໍນຳພານ້ອງເວົ້າ ນ້ອງເວົ້າບໍ່ເປັນກະ ນ້ອງວ່າແມ່ເຈົ້າເວົ້າເປັນ ຂ້ອຍເນາະ ຂ້ອຍເວົ້າບໍ່ໄດ້ເປັນ. ຂອບຄຸນ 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 ທາງແມ່ ທາງແມ່ ຢູ່ແມ່ຮົງກົງ ແມ່ຮົງກົງທີ່ຊື້ເຄື່ອງມາໃຫ້ລູກ ແມ່ຮົງກົງທີ່ຊື້ເຄື່ອງມາໃຫ້ລູກ ທີ່ຊື້ເຄື່ອງຂອງ ທີ່ສົ່ງລູກເຂົ້າໂຮງຮຽນ ທີ່ຊື້ເຄື່ອງຂອງທີ່ສົ່ງລູກເຂົ້າໂຮງຮຽນ. ຂອບຄຸນ ຂອບຄຸນແມ່ຫຼາຍໆເດີ. ຂອບຄຸນ ຂອບຄຸນແມ່ຫຼາຍໆເດີ. ຂໍໃຫ້ແມ່ຢູ່ດີມີແຮງ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ປາສະຈາກໂລກໄພໄຂ້ເຈັບ ແມ່ ຂໍໃຫ້ແມ່ອາຍຸໝັ້ນຂວັນຍືນ ຂໍໃຫ້ແມ່ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພ ຢູ່ເປັນຮົ່ມໂພ ຮົ່ມໄຊ ຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ແລະກະຄົນທຸກຍາກ ແລະກະຄົນທຸກຍາກ ຕະຫຼອດປີຕະຫຼອດໄປ ຕະຫຼອດປີຕະຫຼອດໄປ ສາທຸ ໂດຍເນາະ ເອົາ ໃຫ້ນ້ອງທົງຂອບບຸນຂອບຄຸນແທນນ້ອງເພິ່ນເດ້ ຄວາມຮູ້ສຶກ ກະຂອບບຸນຂອບຄຸນເນາະ ທາງແມ່ FC ທາງຮົງກົງເພິ່ນເນາະ ທີ່ຊື້ເຄື່ອງນັກຮຽນ ແລ້ວກະເພິ່ນຊິສົ່ງນ້ອງລິນເພິ່ນເຂົ້າໂຮງຮຽນເນາະ ກະຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໃຫ້ ຄົນທຸກຍາກ ຕໍ່ໄປເນາະ ໂດຍ ສາທຸ ກະມີແຕ່ຊຸມເຈົ້າສອງສາມແມ່ນ້ອງກະໃຫ້ຮັກແພງເອົາກັນ ມີຫຍັງກະໃຫ້ບອກໃຫ້ສອນກັນ ຂອບຄຸນ ຂອບຄຸນທາງເອື້ອຍຫຼ້າເພິ່ນເນາະ ທີ່ເປັນ ໂດຍ ສະພານບຸນໃນມື້ນີ້ ກໍຂໍໃຫ້ແມ່ FC ເພິ່ນຮັກແພງຕໍ່ໆໄປເນາະ ໃຫ້ເພິ່ນເບິ່ງຄລິບ ສາທຸ ຍອດໄລປັງໆເດີ ໂດຍເນາະ ເອົາ ເຊັ່ນກັນ ເຊັ່ນກັນ ໂດຍ ເຮົາໝູ່ບ້ານດຽວກັນ ບໍ່ຖິ້ມກັນຢູ່ແລ້ວ ພໍ່ແມ່ພີ່ນ້ອງເອີຍ ມີຫຍັງກໍຮັກແພງເອົາກັນຫັ້ນແຫຼະ ເກື້ອຈູນເອົາກັນຫັ້ນແຫຼະເນາະ ມີໜ້ອຍກໍຕາມໜ້ອຍ ມີຫຼາຍກໍຕາມຫຼາຍ ບໍ່ມີເລີຍກໍຢືມກັນ ເວົ້າໄປ ໂດຍເນາະ ພໍ່ແມ່ພີ່ນ້ອງເອີຍ ທາງສາວລາວຂໍຂອບບຸນຂອບຄຸນທາງແມ່ຫຼາຍໆເດີ ທີ່ວ່າຊົດຊ່ອຍສາວລາວເຂົ້າມາ ພໍ່ແມ່ພີ່ນ້ອງເອີຍ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ທຸກສິ່ງທຸກປະການ ບໍ່ວ່າຊິໄປໃສມາໃສ ຂຶ້ນເໜືອລົງໃຕ້ ກໍຂໍໃຫ້ຕະຫຼອດປອດໄພ ໂດຍ ທາງສາວລາວກໍດີໃຈຫຼາຍທີ່ແມ່ຍັງນຶກເຖິງຄອບຄົວສາວລາວ ແລະ ຄອບຄົວນ້ອງລິນເນາະ ທີ່ວ່າສົ່ງເສຍນ້ອງລິນຮຽນໜັງສືໃຫ້ມີຄວາມຮູ້ ໂດຍ ເຫຼືອ 11,000 ຊື້ເຄື່ອງນັກຮຽນ ຍັງເຄື່ອງນັກຮຽນ ສ່ວນເງິນຂອງເພິ່ນນະ ຄືທາງແມ່ເພິ່ນໃຫ້ສາວລາວເພິ່ນກຳ ໃຫ້ສາວລາວກຳກັບເນາະ ແບບວ່າໄປແປງລົດຖີບ ແລ້ວກະຊື້ເຄື່ອງນັກຮຽນ ກະຊິພາທາງນ້ອງເພິ່ນໄປນຳ ແລ້ວກະທາງນ້ອງທົງນຳ ເພາະວ່າຖ້າສາວລາວໄປຜູ້ດຽວກໍມັນກະນີ້ເນາະ ລົດຖີບຊິເອົາໄປແປງ ກໍພານ້ອງທົງໄປນຳຫັ້ນແຫຼະ ໃຫ້ນ້ອງທົງກັບນ້ອງສາພາກັນຈັບໄປ ໂດຍ ກະຕອນນີ້ເງິນທາງນ້ອງເພິ່ນກໍຍັງເຫຼືອ 4,000 ນຳສາວລາວ ພໍ່ແມ່ພີ່ນ້ອງເອີຍ ກະຊິເກັບໄວ້ໃຫ້ເພິ່ນ ຖ້າວ່າຂາດເຫຼືອໃດກໍຈັ່ງມາເບິ່ງອີກເທື່ອໜຶ່ງເນາະ ວ່າເລື່ອງຮຽນໜັງສືນີ້ຊິເປັນແນວໃດ ກະຕິດຕາມຕໍ່ໄປ ພໍ່ແມ່ພີ່ນ້ອງ ວ່າຊິໄດ້ເຂົ້າຮຽນຫຼືບໍ່ເນາະ. ເອົາ ສຳລັບຄລິບນີ້ກໍຂໍຈົບຄລິບພຽງເທົ່ານີ້ ພໍ່ແມ່ພີ່ນ້ອງ ໄວ້ພົບພໍ້ຄລິບໜ້າເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ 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 ເວົ້າສະໝໍໜ້າຄືກັນ.